ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ປັບປຸງຫຼາຍພື້ນທີ່ສາທາລະນະຄືນໃໝ່. ນັບແຕ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າຮ່ວມເຄືອຂ່າຍນະຄອນທີ່ມີຫົວຄິດປະດິດສ້າງ, ກໍໄດ້ມີຫຼາຍສະຖານທີ່ເພື່ອຊຸມຊົນໄດ້ຮັບການເອົາໃຈໃສ່, ສະແດງເຖິງສີສັນວັດທະນະທຳຂອງນະຄອນຫຼວງອາລິຍະທຳພັນປີ. ປັດຈຸບັນກຳລັງມີການປັບປຸງຍົກລະດັບນັບຕັ້ງແຕ່ສະໜາມຫຼວງໄປຈົນເຖິງສວນສາທາລະນະ ແລະ ບັນດາເຂດແຄມສາຍນ້ຳ, ໂດຍເປົ້າໝາຍແມ່ນບໍ່ພຽງແຕ່ເປັນການຍົກລະດັບຮູບພາບໜ້າຕາຂອງຕົວເມືອງຂຶ້ນເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງການພັດທະນາຕົວເມືອງຢ່າງມີຄວາມໝັ້ນຄົງຕື່ມອີກ. ຕົວຢ່າງ, ສະໜາມຫຼວງດົງກຶງເຫຍທຸກ ພາຍຫຼັງທີ່ມີການທັບມ້າງອາຄານຮາມກາເມິບ ກໍໄດ້ເຮັດໃຫ້ມີເນື້ອທີ່ເພີ່ມຂຶ້ນ 1.4 ເຮັກຕາ, ເຊິ່ງໄດ້ເຮັດໃຫ້ສະຖານທີ່ດັ່ງກ່າວນີ້ມີຄວາມກວ້າງສົມຄວນ, ສົມທົບກັບການປັບປຸງລະບົບຄົມມະນາຄົມຄືນໃໝ່, ໂດຍແນໃສ່ແບ່ງພື້ນທີ່ໃຫ້ຄົນຍ່າງຫຼາຍຂຶ້ນ. ໃນຂະນະດຽວກັນ, ບັນດາຄອງນ້ຳເສຍກໍໄດ້ຮັບການປັບປຸງ, ເຊັ່ນ ຄອງນ້ຳໂຕລິກກໍໄດ້ຮັບການປັບປຸງ, ເຮັດໃຫ້ນ້ຳໃສສະອາດ. ສອງຝັ່ງຂອງສາຍນ້ຳກໍໄດ້ຮັບການປັບປຸງກາຍເປັນສວນສາທາລະນະ. ຫໍພິພິທະພັນເປີດຢູ່ໃຈກາງຕົວເມືອງ, ພາຍໃຕ້ການສະແດງບັນດາໂຄງການທີ່ມີຄວາມໝາຍທາງປະຫວັດສາດ ກໍຈະໄດ້ຮັບການກໍ່ສ້າງຂຶ້ນໃນໄວໆນີ້. ທ່ານ ຫງວຽນ ແທງເຊິນ ເຈົ້າໜ້າທີ່ນະຄອນຫຼວງຮ່າໂນ້ຍ ໄດ້ກ່າວວ່າ, ແຕ່ນີ້ຮອດທ້າຍປີ ນະຄອນຫຼວງຮ່າໂນ້ຍຈະມີການຍົກຍ້າຍ 17 ຫ້ອງການ ແລະ 42 ຄອບຄົວ ເພື່ອກໍ່ສ້າງສວນສະໜາມ, ສວນສາທາລະນະ ຢູ່ເບື້ອງດ້ານຕາເວັນອອກຂອງໜອງເຕົ່າ. ໂດຍອີງຕາມບັນດາຜູ້ຊ່ຽວຊານ, ສະຖານທີ່ແຫ່ງນີ້ເປັນໝາກຫົວໃຈຂອງປະເທດ, ສະນັ້ນຄວນມີການປັບປຸງກໍ່ສ້າງຄືນໃໝ່ ເພື່ອໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການຂອງການພັດທະນາ ແລະ ແທດເໝາະກັບການປະສົມປະສານລະຫວ່າງປະຫວັດສາດ ແລະ ວັດທະນະທຳຕື່ມອີກ.